ປ້າ ແຊບໆນີ້. ມັນບໍ່ຫວານ. ຈະປະມັນແຫ້ວກ່ອນ. ອັນນີ້ບໍ່? ຍ່າງມາພີ້ ຍ່າງພີ້ ຍ່າງມາ ເຂົ້າກ້ອງພີ້. ນີ້ ອັນນີ້ເອີ້ນມັນຫຍັງກໍຈະເອີ້ນນະ? ມັນແກ້ວ ມັນແກ້ວ. ເອົາ ຍັບໆ ຍັບໆອອກໄປໜ້ອຍໜຶ່ງ. ມັນເຜົາອະ ມັນເຜົາ ເອີ້ນມັນເຜົາ ພາສາລາວມັນແມ່ນ. ສຳບາຍດີ ສຳບາຍດີພໍ່ແມ່ພີ່ນ້ອງ ສຳບາຍດີ ແລະ ສະຫວັດດີປ້າລຸງເຮົາທຸກໆທ່ານເດີ ທັງພາຍໃນ ແລະ ຕ່າງປະເທດເນາະ. ພົບພໍ້ກັບບ່າວຈ້ອຍເຊັ່ນເກົ່າເຊັ່ນເຄີຍ. ມື້ນີ້ EP ນີ້ຖືວ່າອອກມາແລ້ວຈາກໄປທ່ຽວໝູ່ບ້ານກາງປ່າຂອງນ້ອງໆເພິ່ນເນາະ ທັງນ້ອງເໜືອ ນ້ອງວອນ ນ້ອງໄມ ພີ່ນ້ອງເນາະ. ຢູ່ໝູ່ບ້ານນັ້ນ ເຂົາເຈົ້າກະຖືວ່າຕ້ອນຮັບເຮົາດີ ເຮົາກະມີຄວາມສຸກກັນເນາະ ໄດ້ໄປແບບນັ້ນກະຊຶມຊັບບັນຍາກາດຊົນນະບົດ ແລ້ວກະທຳມະຊາດເນາະພີ່ນ້ອງເນາະ. ເຮົາເຂົ້າໄປກະຖືວ່າປົດປ່ອຍເນາະພີ່ນ້ອງເນາະ ໄປຢູ່ຫັ້ນກະມີຄວາມຄິດອີກແບບໜຶ່ງເນາະພີ່ນ້ອງເນາະ. ຖືວ່າຕ່າງໄປຊົມທຳມະຊາດ ແລ້ວກະຊົມວິຖີຊີວິດຂອງນ້ອງໆເພິ່ນຢູ່ໃນຊົນນະບົດພ້ອມເນາະ. ມື້ນີ້ກະມາພີ້ໄດ໋ພີ່ນ້ອງເອີຍ ພີ່ນ້ອງເພິ່ນອາດຈະເຫັນແລ້ວເນາະ ມາບ້ານນ້ອງໃຈເນາະພີ່ນ້ອງເນາະ ມາແວ່ມາຫຼິ້ນນຳນ້ອງເພິ່ນ. ແຕ່ວ່າສາວຜູ້ໄທເອົາເສື້ອຜ້າກັບລອງເທົ້າມາຫຍັງມາໃຫ້ນ້ອງໃຈເພິ່ນລະ ແຕ່ວ່າບໍ່ທັນໄດ້ຖ່າຍດອກ ເພາະວ່າແມ່ເພິ່ນບໍ່ສະບາຍນະພີ່ນ້ອງ. ເຮົາກໍເລີຍໃຫ້ສາວຜູ້ໄທເອົາໃຫ້ ແລ້ວກໍຊິເປີດຄລິບກັບນ້ອງເພິ່ນເລັກໆນ້ອຍໆພີ່ນ້ອງເນາະ. ທາງພໍ່ນ້ອງໃຈເພິ່ນກໍສ້ອມລົດເດ້. ລົດເຮົາກະໃຊ້ງານໜັກມາຊ່ວງ 2-3 ວັນ ທິດນີ້ນະ ລຸຍງານໜັກພີ່ນ້ອງ. ອັນນີ້ມັນຂາຕັ້ງທາງກາງມັນນີ້ ມັນຫຼຸດພີ່ນ້ອງ. ນີ້ເຮົາເອົາເຊືອກຈ່ອງໄວ້ແບບນີ້ ບໍ່ຊັ້ນລະມັນຫຼຸດເລີຍນີ້. ເດ້ ມັນຕົກໄປນີ້ພີ່ນ້ອງ. ຕົກຕາມທາງເລີຍມາສຸກີ້. ຖືວ່າຊ່ວງນີ້ໃຊ້ງານໜັກ ເພິ່ນກະລຸຍຕະຫຼອດ. ຖ້າເງິນເດືອນອອກ ດຽວໄປປ່ຽນຢາງຫຼັງໃໝ່ ໃສ່ຢາງໜາມອີກ ເຊັກໃໝ່ ເຊັກຊ່ວງລ່າງໃໝ່ ກ່ອນອອກເດີນທາງເຂົ້າຊົນນະບົດອີກພີ່ນ້ອງ. ນີ້ເຄື່ອງຂອງມາໃຫ້ນ້ອງເພິ່ນແລ້ວພີ່ນ້ອງ ບໍ່ຈັກລອງເທົ້າ ບໍ່ຈັກເສື້ອຜ້າ ທັງມືສອງ ແລະ ມືໜຶ່ງ ມາຝາກນ້ອງເພິ່ນ. ບໍ່ໄດ້ມາຫຼາຍມື້ແລ້ວເດ້ພີ່ນ້ອງ ໜ້າຈະເຂົ້າເປັນທິດແລ້ວມັ້ງ ສັບດາໜຶ່ງແລ້ວແຫຼະ. ເພາະວ່າຊ່ວງຫຼັງນີ້ໄປສະພານບຸນ ແລ້ວກະໄປງານສະພານບຸນ ແລ້ວກະໄປເຂົ້າຊົນນະບົດເນາະພີ່ນ້ອງ. ມີເສື້ອຜ້າຖືກໃຈຫຼາຍໂຕຢູ່ບໍ່? ຖືກຫຼາຍໂຕ. ສະບາຍດີ FC ກ່ອນລະ. ສະບາຍດີເດີ. ດົນແລ້ວບໍ່ຮອດໃຈເນາະ. ເປັນທິດແລ້ວມັ້ງເນາະ. ກວ່າແຫຼະ ເປັນເດືອນແຫຼະ. ແໝ ບອກໄປເປັນທິດ ທິດ. ຊ່ວງຫຼັງໆນີ້ໄປເປັນສະພານບຸນເດ້ ໄປຊ່ອຍເຫຼືອຕາມໂຮງຮຽນເຂົາ. ກໍບໍ່ໄດ້ໄປແຈກເຄື່ອງແຈກຂອງ ແລ້ວກໍໄປຊ່ອຍເຫຼືອຕາມໂຮງຮຽນເຂົາ ກໍບໍ່ໄດ້ແວ່ມາ ແລ້ວກໍອອກຊົນນະບົດແດ່. ຈ້ອຍເດ້ ຮິດ 10 ຂຶ້ນເດ້ ຮິດ 10 ຂຶ້ນເດ້. ຍັງສາວຜູ້ໄທຄືຫິ້ວມາຫຼາຍແທ້ ຫິ້ວຊັ້ນ ຫິ້ວເອົາແນວມືຊື້ຜັກ. ຂີ້ແກບ ປາ ໂຕ ເຮັດໃຫ້ຊິບໍ່ໜັກລົດບໍ່ບາດນີ້ ຊິບໍ່ຍາກບໍ່ທາງໜ້າ? ໜັກຄົນແລ້ວກໍ ປູກຜັກບໍ່ມີຜັກ ບໍ່ມີຫຍັງໃສ່ເດ້. ນີ້ແຫຼະ ເອົາເອງຊະ ແຕ່ເທີນະນ້ອງລືມຕະຫຼອດ. ເອີ ເອົາເອງຊະບັດນີ້ ແບບນີ້ແຫຼະຜັກມັນຈະງາມເຫັນ. ມື້ນີ້ກໍໃສ່ແລ້ວ ມາ ຂອງຜູ້ໃດດັງວະ? ຊ່ວງອ້າຍບໍ່ໄດ້ມາທິດສອງທິດນີ້ ນ້ອງໃຈໄປໃສ? ລູກມັນ ລາວໄປຂຸດມັນແກ້ວ ນ້ອງໄປຂຸດມັນແກ້ວເມື່ອວານນີ້ນະ. ໂອ້ ມັນແກ້ວນີ້ນະ ມັນແກ້ວຫຼືມັນເຜົາ? ມັນແກ້ວມັນເຜົານີ້ແຫຼະ. ມັນເຜົາບໍ່ເຈົ້າເອີ້ນ. ຄືບໍ່ຊວນໄປ ບໍ່ຊວນເນາະ. ໂອ້ ລັກໄປ ລັກໄປຜູ້ດຽວໄດ໋ນີ້ເນາະ. ເຫັນອ້າຍວຽກຕະຫຼອດ. ໝົດແລ້ວ ໄປຂຸດໝົດແລ້ວ? ຍັງ ຍັງເນາະ. ມື້ວານນີ້ຂຸດກໍຊືນໄຂ່. ໂອ້ ໄປທາງໃດນະ? ຂ້າມເຊຄືເກົ່າ? ຂ້າມເຊດີ ສ່ຳນີ້ແຫຼະ. ພຽງຫົວເຂົ່າ. ນ້ຳບໍ່ຫຼາຍແລ້ວບໍ່? ນ້ຳລົດລົງແລ້ວ. ນ້ຳລົງແລ້ວເນາະ. ກໍພໍ ຖືວ່າພໍໄປຢູ່ ກໍນ້ຳລົງແລ້ວ. ຄັນນ້ຳຫຼາຍແລ້ວບໍ່ເປັນຕາໄປແລ້ວ ໜາວເດ້ຍາມນີ້. ເຂົາຂີ່ ກິນເບິດແລ້ວສະມັນນະ? ຍັງ. ເອົາມາກິນແຫຼະ. ຖ່າຍຄລິບຢູ່. ເອົາມາກັດກິນເລັກນ້ອຍ. ເພິ່ນເອີ້ນມັນແກ້ວເດ້ເນາະ. ມາເບິ່ງເດີພີ່ນ້ອງເດີວ່ານະ ແມງເຜົາຫັ້ນແຫຼະ. ອັນນັ້ນແຫຼະເຈົ້ານະ. ປ້າດ ແຊບໆນີ້. ມັນບໍ່ຫວານ. ຈະປະມັນແຫ້ວກ່ອນ. ອັນນີ້ບໍ່? ຍ່າງມາພີ້ ຍ່າງພີ້ ຍ່າງມາ ເຂົ້າກ້ອງພີ້. ນີ້ ອັນນີ້ເອີ້ນມັນຫຍັງກໍເຈົ້າເອີ້ນນະ? ມັນແກ້ວ. ມັນແກ້ວ. ເອົາ ຍັບໆ ຍັບອອກໄປໜ້ອຍໜຶ່ງ. ມັນເຜົາອະ. ແມງເຜົາ. ເອີ້ນມັນເຜົາ. ພາສາລາວນະແມງເຜົາ. ອັນນີ້ຂຸດແຕ່ໃສ? ຂຸດແຕ່ໃສ? ປ້ອ ໂຕນີ້ແຊບ. ໂຫ ບັກໃຫຍ່ໆເລີຍ. ຂຸດແຕ່ໄຮ່ເລີຍບໍ່? ໂດຍ. ຫາມີດກ່ອນ ຫາມີດກ່ອນເດີ. ໄຮ່ເພິ່ນມີມັນນີ້ເດ້ພີ່ນ້ອງ. ໂອ້ ຄືຊິມ່ວນເນາະໄປຂຸດເນາະ. ມ່ວນ ໄດ້ສອງສາມມື້ແລ້ວເດ. ໂອ້ ພໍດີງາມ ພໍດີມັນແຊບ. ນີ້ພີ່ນ້ອງນີ້ ເພິ່ນເອີ້ນມັນ ມັນ ໃຜຢາກກິນນະມາເຮືອນນ້ອງໃຈໂລດ. ມັນ ເພິ່ນເອີ້ນມັນແກ້ວ ແຕ່ເອີ້ນມັນເຜົາ. ພາສາບາລູວ່າມັນຫຍັງ? ປວງບູນ. ຮະ? ປວງບູນ. ປວງບູນນີ້ມັນເມົາເດ້ເນາະ ມັນເມົາເດ້ບູນນະ ແມ່ນບໍ່? ບູດບໍ່ ແມ່ດູ. ປວງບູນ ປວງບູນກໍຄືມັນເມົາ. ມັນເມົາ. ຈັກແຫຼະ. ຊ່າງວ່າແທ້. ມັນເຜົາ. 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 ໂຕນ້ອຍໆນີ້ແຊບບໍ່ແມ່ນບໍ່? ນີ້ໂຕ ນ້ອຍບໍ່ແຊບ. ນັ້ນບໍ່? ກິນນຳ. ອັນນີ້ໃຫຍ່ມັນບໍ່ແຊບ ອັນນີ້ໃຫຍ່ ອັນນີ້ນ້ອຍ ອັນນີ້ນ້ອຍ. ໂອ້ ຄວັນມັນນ້ອຍ ຄວັນມັນນ້ອຍລະແຊບ ຄວັນມັນໃຫຍ່ລະບໍ່ແຊບ. ຄວາມຫວານຫຼືໂຕບໍ່ຫວານ ເນາະ. ເອົາລອງເບິ່ງ ລອງເບິ່ງ ພາມາກິນນຳຢູ່ດອກ ບໍ່ໄດ້ຄະລຳດອກທາງນີ້ກໍ ບໍ່ດອກ. ຈົ່ງເວັ້ນບໍ່ນີ້ ຮູ້ຈັກເອີຍມາບໍ່ນີ້? ບໍ່ໜາ ເພິ່ນບໍ່ໄດ້ຈົ່ງນະ ເພິ່ນ ຈົ່ງ ຈົ່ງໃຫ້ ເອົາໄວ້ໃຫ້ຜູ້ບ່າວເພິ່ນມາພຸ້ນແຫຼະ. ເອົາອີກແລ້ວ ເຈີອີກແລ້ວ. ຂອບໃຈ. ກິນດອກ ເຈົ້າບໍ່ກິນບໍ່? ກິນດອກ ກອບຄັກອີ່ຫຼີ. ໝາກຢອກບໍ່ກິນ. ຫວານຢູ່ໃດ໋. ຫວານບໍ່? ແຊບເນາະ. ນ້ອງໃຈກໍລອກເປືອກໃຫ້ອ້າຍຂ້າງໃນ ນ້ອງໃຈ ເພາະອ້າຍຖືກ້ອງເດ້. ໂອເຄ. ປະມັນແຫ້ວກ່ອນເນາະ. ນີ້ພີ່ນ້ອງ ມັນ ເພິ່ນວ່າມັນໄອ້ປວງບູນ ມັນເຜົາ ມັນເຜົາ ຫຼືວ່າມັນເມົາ. ຂອບໃຈ ຂອບໃຈ. ແຊບ ແຊບບໍ່? ກອບຄັກເລີຍ. ອັນນີ້ເອົາມື ກອບບໍ່? ຫວານຢູ່ນະ. ຫວານບໍ່? ກໍຍັງບໍ່ຫວານຄັກ. ຄັນເອົາເຂົ້າກິນເຂົ້າໄດ້ນີ້ເດ້. ເອົ້າ ຝັງມັນຢູ່ເຂົ້າ ຝັງເຂົ້າແລ້ວມັນບໍ່ແຫ້ວບໍ່? ມັນແຊບ ມັນແຊບຂຶ້ນ. ໂອ້ ຊ່າງວ່າແທ້ນ້ອງ. ມາໄດ້ເກາະ ເພິ່ນປະຢູ່ໃນອັນເລົ້າເຂົ້າເພິ່ນ ໄປແຊ່ໃນເຂົ້າເປືອກຫັ້ນ. ແມ່ນບໍ່? ແຊບຂຶ້ນ. ບໍ່ໃຫ້ມັນແຫ້ວ ລຳເຂົ້າເບິ່ງ. ລາວວ່າມັນແຊບຂຶ້ນ ມັນຫວານ. ມັນຄືຢູ່ໃນດິນເດ້. ແບບ ເຂົ້າຫວານໆເນາະ. ກິນນີ້ຫິວເຂົ້າຫວານຈົນເຕັມທ້ອງ. ຫິວເຂົ້າກິນມັນ ກິນມັນນີ້ແທນ. ເອົາ ຄືບໍ່ກິນເຂົ້າ? ຢູ່ໄຮ່ພຸ້ນ. ຢູ່ໄຮ່ ບໍ່ຖືເຂົ້າໄປ. ໄປກາງຄືນໝົດມື້ເລີຍ. ໄປຫາຊອຍເພິ່ນບໍ່? ບໍ່ ໄປເອົາ ຫຼາຍ ໆ ແຊບເນາະ. ກອບເນາະ. ໝົດເລີຍຈ້ະ. ຍັງ ໄວອີ່ຫຼີ ຄິດວ່າໝົດແລ້ວ. ຂ້ອຍມັກໜ່ວຍນ້ອຍໆ ຮະ ຂ້ອຍ ກໍເອົາ ບໍ່ຕ້ອງ ນ້ອຍກວ່ານີ້ອີກ ແບບກັດກິນເລີຍນະ ບລົມເຂົ້າມາ ມັນຫວານກວ່າເດ້. ອັນນີ້ຍັງບໍ່ຫວານປານໃດ ແຕ່ໄດ້ຢູ່. ອັນນີ້ຂ້ອຍກິນນຳໝູ່ແຊບເດ້ ແຊບ. ເພິ່ນນະ ເພິ່ນປູກແຄມຂອງກັບນັ້ນນະ ຕ່າງກັນເດ້ ແຄມຂອງມັນຈະ ເນື້ອມັນຈະອີກແບບໜຶ່ງ. ແຄມຂອງເພິ່ນມັນມີພັນມັນເນາະ ເນື້ອມັນກໍແນວໜຶ່ງອີກເຫັນ ອອກຫວານໆ ກອບໆ ແລ້ວກໍຂາວກວ່ານີ້ອີກເນາະ. ໜ້າຈະເປັນດິນ ຫຼືວ່າເຂົາເຈົ້າໃສ່ປຸ໋ຍບໍ່ເນາະ? ໃສ່ຫັ້ນແຫຼະ. ມັນບໍ່ໃຊ່ ອັນນີ້ທຳມະຊາດ ມັນກໍອອກໄປແນວໜຶ່ງອີກເນາະ ຄືເຂົາເຈົ້າປູກແຄມຂອງ ມັນເປັນດິນຊາຍເດ້ ເພິ່ນສະໆ ອັນນີ້ດິນນີ້ຂະໜາດແລະຂຸດນີ້ ສຽມແລ້ວ. ນັ້ນ ແຄມຂອງນະ ເຂົາເຈົ້າເອົານັ້ນສະເອົາເລີຍ. ແຄມຂອງນະ ເຂົາມືຫຼົກຂຶ້ນກໍໄດ້. ແມ່ນ ເພາະວ່າເຮົາເຄີຍໄປຊື້ ໄປຮັບຊື້ເນາະ ບໍ່ຈະເນາະ. ໄປຄວັດມ້ວນເລີຍ. ແມ່ນໃນ ແມ່ນໝາກມັນກໍກິນໄດ້ບໍ່? ກິນໄດ້ເນາະ ໝາກແມງເຜົານະ. ໄດ້ລະ. ແມ່ນບໍ່ນັ້ນກະ? ໝາກມັນນະ ໝາກຕົວເປັນໃບມັນອອກມາຫັ້ນເດ້. ຕົວເຈົ້າພາເອື້ອຍກິນຫັ້ນເດ້. ແຊບ. ໝາກມັນເຜົາ ອັນນີ້ ຫົວ ຫົວມັນນີ້ ຫົວແມ່ນເຜົາ ມັນເຜົາ ໃຈເອີ້ນເພິ່ນວ່າ ກວງບູນ ມັນແກ້ວ ມັນແກ້ວລະເອີ້ນພາສາລາວ. ເອີ ຄືໃນໃຈໄດ້ແມ່ນແກ້ວມຸກໆແລ້ວວ່າ ມັນມາເປັນອັນໂຕນີ້. ບໍ່ແມ່ນດອກ ມັນແກ້ວເນາະ ແມ່ນແກ້ວນະ ຫູນ້ອຍ ໆ ມັນແກ້ວ ໂອ້ ມັນແກ້ວກໍ ຢູ່ບ້ານປ່າຫັ້ນເດ້ ໂຕເຈົ້າຂຸດເອີຍ ປີແລ້ວນີ້ເດ້ ອັນນັ້ນແມ່ນແກ້ວ ອັນນັ້ນນະ ອັນນີ້ແມ່ນເຜົາໂຕນີ້. ສ່ວນໜັກເຂົາເຈົ້າບໍ່ໄດ້ປູກເນາະ ແມ່ນແກ້ວເນາະ. ປູກ ປາເຂົາປູກ ປາຫວາ ຢູ່ບ້ານຕານາງ. ດຳແລ້ວບໍ່ນາປີນີ້? ດຳແລ້ວລະ ຮະ? ກໍດຳທົ່ວອ້າຍແຫຼະ. ເອີ ຫາກະຫວ່ານກ້າເດ້ ຈັບເອົາ. ຕອນໃຫຍ່ກະໂດ ຫັນເຄິ່ງໄປນີ້ ແບະເຄິ່ງ ແບະເຄິ່ງ ເຄິ່ງ. ໂອ້ຍ ເຈົ້າປາດ ເຈົ້າຈັບເອງ ເຈົ້າຈັບເອງ ອາ ຢ້ານຖືກມື. ຢຸດມີດເອີຍ ບັກເຮົາໄງ ໃຫ້ໝູ່ຈັບເອົາພາດມາເຮັດ ຜ່າເຄິ່ງລະ ຜ່າອີກບາດນີ້. ກິນນີ້ແຫຼະ ມັນໃຫຍ່ໂພດ ຄັນກິນບໍ່ໝົດຖິ້ມ. ແຊບເນາະ. ເອີເດ້ ເອົາອີກ ມີປະຕິເສດ. ແພງຢູ່ເນາະ ແຕ່ບອກບໍ່ຟັງ. ຢ່າໄປໃສລະໄປ. ໃຊ່ ກໍບໍ່ໄດ້ໄປໃສ. ເຫັນລົງສະຕໍຣີຢູ່. ໂອເຄ ນັ້ນເດ້. ຂ້ອຍໄປຢູ່ບ້ານຕານາງ ລາວຕິດລົດໄປນຳ. ແມ່ນເຂົາພາໄປທ່ຽວບໍ່? ໂອ້ຍ ບໍ່ໄດ້ໄປ ຂ້ອຍກໍ ລາວພາໄປທ່ຽວ ກໍວ່າບໍ່ຢາກໄປ ຂ້ອຍຜູ້ດຽວ. ໂອ້ ກໍ ມັນບອກບໍ່ຟັງ ອ້າຍບໍ່ມາເລີຍ. ອ້າວ ບໍ່ແວ່ເລີຍ ມັນໄປເລີຍລະ. ອ້າວ ຄັນບອກບໍ່ຟັງລະ ຖາມໂລດແຫຼະເອື້ອຍເຈົ້າ. ມັນອອກ ໂຕນີ້ຄືວ່າອ່ອນໆນີ້ຫວາ ຂ້າງນີ້. ເອົ້າ ອັນດຽວກັນບໍ່? ອັນດຽວກັນຫັ້ນແຫຼະ. ແມ່ເປັນໄຂ້ເນາະ ມື້ນີ້ເນາະ. ກິນຢາຫຍັງລະແມ່ເປັນໄຂ້? ແມ່ນ້ອງໃຈບໍ່ສະບາຍ. ຈັກມື້ລະໄຂ້? ຢາໄອ້ຈ້ອຍ. ບັດຢາດີໄອບໍ່ໄດ້ຖືມາ ບັດນີ້ຫາຍໃສ່ລົດໄວ້. ຄົນເປັນໄຂ້ກໍຫຼາຍ ແມ່ນ ຫາຍໃສ່ລົດໄວ້ ແລ້ວກໍບໍ່ ມັນບໍ່ມີກະປຸກແບບນັ້ນນະ ມັນໃສ່ຖົງຢາງແລ້ວມັນຢາກອັນນັ້ນ ມັນຢາກ ສີມັນຢາກລອກ ຄືວ່າມັນ ແຊບເສີຍ ແມ່ນຫິວເຂົ້າແລ້ວແຊບນີ້ ໝົດໄປສອງລະ. ແມ່ນຫິວເຂົ້າບໍ່? ກິນຕຳບັກຫຸ່ງຫວານນີ້ ກິນຕຳບັກຫຸ່ງນາງເອກ ອ້າຍຈະຫວານນີ້ ຄືເລີຍວ່າ ກິນບໍ່ໄດ້ແລ້ວຕຳບັກຫຸ່ງ. ເປັນຫຍັງ? ແສບກະເພາະ? ຕຳບັກຫຸ່ງນີ້ນອນບໍ່ໄດ້ເລີຍ ນີ້ເຈັບ ນີ້ກໍເຈັບ ກະເພາະແຫ້ງແລ້ວນີ້ ບ່ອນນີ້ເດ້ ແຕ່ກ່ອນເຈັບບ່ອນນີ້ ນີ້ເຈັບບ່ອນນີ້ ກະເພາະມັນດັນ ກະເພາະດັນ ຄືເລີຍວ່າ ມີແຊບອີ່ຫຼີບໍ່? ໂອ້ຍ ບໍ່ແຊບ. ນາງເອກອ້າຍເຈົ້າຫວານ ເຮົາມາເບິ່ງຄລິບອ້າຍເນາະ ຕຳບັກຫຸ່ງນະ. ລາວເອງໄດ້ເວົ້າເອງເດ້ ນ້ອງເໜືອ ນ້ອງເໜືອ. ເອີ ລະຮູ້ແລ້ວວ່າ ໂອ້ຍ ບໍ່ແຊບລາວ ບໍ່ແຊບບໍ່? ເອີ ກິນ ລາວເອງເວົ້າເອງ ຊີມເອງເລີຍ ລາວເວົ້າແບບ ໃສ່ແປ້ງນົວ ໃສ່ເກືອ ໝາກເຜັດ ກະທຽມບໍ່ມີ. ອ້າວ ໝາກກະທຽມມີ ລາວຊີມ ອ້າຍຖາມແຊບບໍ່? ໂອ້ຍ ບໍ່ແຊບອ້າຍເອີຍ ລາວບໍ່ໄດ້ເວົ້າແນວນີ້ລະ ໂອ້ຍ ບໍ່ແຊບ ລາວເວົ້າໂລດນະ ລາວຮ້ອງເອີ. ງາມເລີຍລາວ ຈິງງາມເລີຍ. ຂ້ອຍເຫັນໃນແຊັດມາ ລາວວ່າ ຂີ້ຄຸຍແທ້ ຢາກໄດ້ຜູ້ບ່າວເຖົ້າ ເພິ່ນວ່າ ຄົນຢູ່ບ້ານເຈົ້ານີ້ມັກເວົ້າຂ້ອຍ ລາວບໍ່ເວົ້າເລີຍ ເວົ້າເລີຍ. ເປັນໝູ່ກັນບໍ່? ເປັນພີ່ນ້ອງກັນ ພີ່ນ້ອງເລີຍ ພີ່ນ້ອງໝົດ ໄອ້ທອຍໄທ ລູກປ້າລູກລຸງ. ມື້ວານນີ້ກິນເຂົ້າໃສມື້ຊືນ? ກິນເຂົ້າເຮືອນນາງໄມ ເຮືອນປ້າໝົດ ອ້າຍຂອງພໍ່ ລອດໄປ. ມື້ນີ້ໄດ້ປ່ອຍໄດ້ຄລິບ ປ່ອຍລະ ປ່ອຍລະ ເບິ່ງລະຊ່ອງຢູທູບ. ມັກຢອກ ແຕ່ວ່າຂ້ອຍມັກຜູ້ບ່າວເຖົ້າ ຂ້ອຍບໍ່ໄດ້ ຄົນຢູ່ບ້ານເຈົ້ານະມັກດ່າຂ້ອຍ. ເຂົາກໍລົມກັນເດີ ມື້ເດີ ຄລິບນີ້ເດີ ຄລິບກຳລັງປ່ອຍນີ້ພີ່ນ້ອງ ນ້ອງໄມນະ ກິນເຂົ້າເຮືອນເພິ່ນແຫຼະ ຂາເມືອກໍພໍ່ເພິ່ນໄປສົ່ງ. ພໍ່ນາງໄມພໍດີອາບນ້ຳ ພໍດີລາວເອົາແພ ດຶງແພຂ້າມ ນັ້ນວ່າມື້ນັ້ນວານນີ້ວ່າໄປວ່າຈະຊື້ກະທິງແດງໄປຕ້ອນລາວ ເພິ່ນລືມຊະ. ຄືພໍ່ເຂົານັ້ນນະ. ເອີ ຕ້ອນມັນດຽວກັນນັ້ນແຫຼະ. ອີພີນີ້ບໍ່ໄດ້ມີຫຍັງດອກພີ່ນ້ອງ ມາລົມກັນຊື່ໆ ລົມກັນ ເຮັດດົນແລ້ວບໍ່ເຫັນກັນ. ຄິດຮອດເອື້ອຍແຮງເດ້ກັບອ້າຍຈ້ອຍ ວ່າ ເອີຍ ອ້າຍຈ້ອຍກໍເປີດຖິ້ມຂ້ອຍເລີຍ ຖິ້ມແລ້ວ ບອກບໍ່ຟັງ. ອ້າຍຈ້ອຍມັກຕອນນ້ອຍໆເດ້. ອ້າວ ຍັງເຮັດໃຫ້ກິນອີກແລ້ວ ແຊບເນາະ. ນາງໄມນີ້ບໍ່ ນາງໄມບໍ່ແນມກ້ອງເລີຍ ເວົ້ານຳອ້າຍນີ້. ງາມເທົ່າວ່າແຫຼະ ມັນມີແຕ່ງາມໆ ຄົນທີ່ພຸ້ນກໍວ່າແຫຼະ ມີແຕ່ຄົນງາມ ເອີ ວ່າຝັກມື້ນີ້ນະ ຈົນໄດ້ຖືກມືຕົວເອງນະ. ຂອບໃຈ ຂອບໃຈ ເພິ່ນຝາກໃຫ້ກິນ ໂອ້ ເພິ່ນໃຈດີເດ້ມື້ນີ້ເດ້ ແບບ ເອົາໃຈ ຄົນອັນນັ້ນນະ ຮະ ຄົນຜິດເຮັດ ທຳໂທດນະ. ຄົນແບບວ່າ ຕົວນີ້ແຊບ ຕົວນີ້ແຊບບໍ່? ຕົວນ້ອຍນະບໍ່? ເອົາອີກເດີ ເຂົາບໍ່ໄດ້ກິນເດີ ກະເພາະ ຍັງຫຼາຍບໍ່ມັນຢູ່ໃນສວນນີ້ນ້ອງໃຈ? ຄັນຫາຍັງຫຼາຍ ແຕ່ສ່ວນຫຼາຍມັນບໍ່ເກີດ. ເຂົາປູກທຳມະຊາດພີ່ນ້ອງ ປູກທຳມະຊາດນີ້ມັນກະບໍ່ມີສານເຄມີ. ແມ່ນ ກິນກະປອດໄພ. ປອດໄພ ບໍ່ໄດ້ໃສ່ປຸຍໃສ່ຫຍັງເລີຍ ປູກປົນກັບເຂົ້າເນາະ ປົນກັບເຂົ້າໄຮ່. ແຕ່ບ່າວຈ້ອຍອາໄສວ່າມັນປະຢັດນ້ຳມັນ. ເອົາລົດ ເອົາລົດ ແມ່ນແຫຼະ ແບບນັ້ນ ແບບນັ້ນ ແບບນັ້ນນະ ເຮົາຊົນນະບົດນະ ແຫ້ງກະແຫ້ງ ລົດອ້າຍເຈົ້າໂນ່ນສ່ຳໃດສ່ຳໜຶ່ງໄດ້ລົງຍາງ. ເວັບອ້າຍມັນບໍ່ໄດ້ແຮງ ແຕ່ມັນໄວ ແລ້ວກໍປະຢັດນ້ຳມັນ ປະຢັດນ້ຳມັນ. ປ້າໝົດເສຍນ້ອງ. EP ນີ້ບໍ່ໄດ້ມີຫຍັງພີ່ນ້ອງ ລົມກັນໄປ ບໍ່ມີສາລະຫຍັງດອກພີ່ນ້ອງ ມີແຕ່ໃຫ້ FC ມາເຫັນນ້ອງໃຈແລ້ວກໍພໍ. ໂອເຄ ເຮົາຊິຈົບຄລິບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ສະບາຍດີ ສະບາຍດີເດີ ມາພໍ້ນ້ອງໃຈເດີ ບາຍບາຍ. ເວົ້າເປັນເນາະ ສະບາຍດີເດີ ເປັນແຫຼະ ຕາຄາໄດ້ຜູ້ບ່າວ.